ເຈົ້າ ສະບາຍດີ. ສຳລັບຄລິບນີ້ ເຮົາຈະມາແນະນຳກ່ຽວກັບການປ່ຽນແປງ ຫຼືວ່າການດັດແກ້ໜ້າຂອງເວັບໄຊເນາະ. ຍົກຕົວຢ່າງວ່າຢູ່ໃນໜ້າຂອງເວັບໄຊ ບັນດາຮູບພາບຕ່າງໆເນາະ ທີ່ສະແດງເຖິງສັນຍະລັກ ໂດຍສະເພາະແມ່ນຄືກົດໝາຍ ເວລາເຮົາຄລິກໃສ່ ລະບົບຈະລິງໄປຫາກົດໝາຍທີ່ເຮົາໄດ້ມີລົງໄວ້ໃນເວັບໄຊເນາະ ຫຼືວ່າກົດໃສ່ດຳລັດ ມັນຈະລິງເຂົ້າໄປຫາເມນູຂອງດຳລັດເນາະ. ເປົ້າໝາຍຢູ່ໃນຄລິບນີ້ໝາຍຄວາມວ່າແນວໃດ? ໝາຍຄວາມວ່າຖ້າເຮົາຕ້ອງການຢາກປ່ຽນຮູບໃດຮູບໜຶ່ງເນາະ, ຍົກຕົວຢ່າງວ່າຮູບກົດໝາຍ, ດຳລັດ ຫຼືວ່າຂໍ້ຕົກລົງ, ຖ້າເຮົາບໍ່ຕ້ອງການຮູບສັນຍະລັກ ເຮົາກໍສາມາດປ່ຽນໄດ້ເນາະ ຫຼືບັນດາຂໍ້ຄວາມຕ່າງໆຢູ່ໃນນີ້ ເຮົາສາມາດດັດແກ້ປ່ຽນແປງໄດ້ໂດຍຕົວເຮົາເອງເນາະ. ສະນັ້ນ ກ່ອນອື່ນເຮົາເຂົ້າໄປພາກສ່ວນຂອງແບັກເອັນ ກໍຄືໄປຫຼັງບ້ານເວັບໄຊ ແລະ ເຂົ້າໄປບໍລິຫານໜ້າ. ຫຼັງຈາກນັ້ນເຮົາເຂົ້າໄປທີ່ບໍລິຫານໜ້າ. ອັນນີ້ແມ່ນຮູບທີ່ເປັນລິງເຂົ້າໄປຫາບັນດາເມນູຕ່າງໆ. ຍົກຕົວຢ່າງວ່າຢູ່ໃນກົດໝາຍເນາະ ຂ້າພະເຈົ້າບໍ່ມັກຮູບພາບສັນຍະລັກນີ້ ຂ້າພະເຈົ້າກໍສາມາດປ່ຽນແປງດັດແກ້ໄດ້ເນາະ ໂດຍກົດເຂົ້າໄປທີ່ຄຳສັ່ງແກ້ໄຂ. ຈາກນັ້ນແມ່ນເລື່ອນລົງໄປຄຳສັ່ງ Source File ໝາຍຄວາມວ່າເຮົາຈະໄປເລືອກເອົາຮູບຢູ່ໃນຄອມພິວເຕີຂອງເຮົາມາແທນ. ຖ້າວ່າເຮົາຢາກປ່ຽນເນື້ອໃນເປັນເນື້ອຄວາມ ເຮົາກໍສາມາດແກ້ໄຂໄດ້. ຍົກຕົວຢ່າງ ຂ້າພະເຈົ້າຢາກປ່ຽນຮູບ ກໍກົດໃສ່ Source File. ສົມມຸດວ່າຂ້າພະເຈົ້າຢາກປ່ຽນຮູບໃດຮູບໜຶ່ງ ຍົກຕົວຢ່າງວ່າຢູ່ໃນນີ້ ທາງເຮົາໄດ້ກະກຽມມຽນເນາະ, ຍົກຕົວຢ່າງຈະເອົາຮູບພາບໂຕນີ້ໄປທົດແທນກົດໝາຍເນາະ ກໍຄືໄປທົດແທນຮູບທີ່ສະແດງຢູ່ໃນໜ້າເວັບ. ເວລາເຮົາເລືອກກົດຮູບພາບແລ້ວ ເຮົາກໍເລືອກກົດ Open ເນາະ, Open ແລ້ວເລືອກຄຳສັ່ງບັນທຶກເນາະ, ຮູບພາບດັ່ງກ່າວຈະມາແທນເນາະ ຫຼືຂໍ້ຕົກລົງ. ສົມມຸດຂ້າພະເຈົ້າບໍ່ມັກຮູບໂຕນີ້ ຂ້າພະເຈົ້າຈະກົດໃສ່ຄຳສັ່ງແກ້ໄຂ. ຂ້າພະເຈົ້າກໍໄປເລືອກຄຳສັ່ງ Source File. ສົມມຸດວ່າຂ້າພະເຈົ້າຈະເອົາຮູບໂຕນີ້ໄປແທນເນາະ, ກໍເລືອກຮູບພາບ ເລືອກ Open ແລ້ວກໍເລືອກຄຳສັ່ງບັນທຶກເນາະ, ຮູບທີ່ເຮົາເລືອກຈະເອົາມາທົດແທນ ຫຼືວ່າບັນດາຮູບພາບອື່ນໆທີ່ສະແດງເຖິງສັນຍະລັກ ບັນດາທ່ານກໍສາມາດປ່ຽນແປງໄດ້. ແຕ່ວ່າທັງນີ້ທັງນັ້ນກໍແມ່ນສະເໜີໃຫ້ບັນດາທ່ານກະກຽມຮູບພາບ ຫຼືວ່າທຳການດີໄຊທີ່ຈະມາແທນເນື້ອໃນທີ່ລິງເຂົ້າໄປຫາໜ້າເວັບ. ສົມມຸດວ່າເວລາທີ່ເຮົາປ່ຽນແລ້ວ ຖ້າເຮົາຢາກເຫັນການປ່ຽນແປງເນາະ ໄປເບິ່ງຢູ່ໃນໜ້າເວັບ ແລ້ວກໍກົດຄຳສັ່ງ Refresh ເບິ່ງ ຈະສັງເກດເຫັນວ່າຮູບພາບເນາະ ຈະຖືກປ່ຽນແທນເນາະ ຈະຖືກປ່ຽນແທນ. ອັນນີ້ເປັນການປ່ຽນແປງ ຫຼືວ່າການແກ້ໄຂກ່ຽວກັບໜ້າຫຼັກເວັບໄຊຈຳນວນໜຶ່ງເນາະ. ສ່ວນວ່າລາຍລະອຽດແທ້ໆ ໃນການລົງລຶກກໍມີຫຼາຍໆບັນຫາ ແຕ່ວ່າຢູ່ໃນຄລິບນີ້ເນາະ ເຮົາຂໍອະນຸຍາດເອົາສ່ຳນີ້ກ່ອນເນາະ. ຂໍຂອບໃຈ.